ຮັດຫຍັງຫຳ? ໜຶ້ງເຂົ້າ. ວ້າວ ຄືໜຶ້ງເຂົ້າສວຍແທ້ນີ້. ຮະ ຈົນຊິທ່ຽງແລ້ວຫາກໍໜຶ້ງເຂົ້າບໍ່? ເຂົ້າຫຍັງອັນນີ້? ເຂົ້າເຊົ້ານີ້. ຄືໜຶ້ງເຂົ້າສວຍແທ້ມື້ນີ້. ຫຶ? ນອນຕື່ນສວຍໂພດ. ໂອ້ຍ ເປັນໄດຄືນອນຕື່ນສວຍແທ້? ຮະ? ພໍ່ຊ່າງລາວເມືອເດ້ມື້ຄືນນີ້. ມື້ຄືນນີ້ພໍ່ຊ່າງເມືອ? ໂດຍ. ເຈົ້າຢູ່ກັບໃຜຄືນນີ້? ຢູ່ກັບພໍ່ເທວີສອງຄົນ. ແມ່ຊ່າງກໍເມືອ? ໂດຍ. ຮະ? ໂດຍ. ແລ້ວບໍລີມາຫາມື້ຄືນນີ້. ໂອ້ຍ ໜາວເນາະ. ພໍ່ຊ່າງເມືອ. ແຕ່ຂ້າເອີຍ ໜຶ້ງເຂົ້າຂ້າເດີ. ເຈົ້າລະບໍ່ໄດ້ມາເຂົ້າບໍ່ຄືນນີ້? ມາ. ມາຢູ່ ແຕ່ບໍ່ໄດ້ໜຶ້ງ. ຕື່ນຈັກໂມງ? 8 9 ໂມງ. 8 9 ໂມງ. ພາກັນກິນເຂົ້າເຊົ້າແລ້ວ? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າ. ອ້າຍ 11 ໂມງປາຍເລີຍພີ່ນ້ອງ. ໂຕກັບອ້າຍໄດ້ຕື່ນສວຍບໍ່ມື້ນີ້? ໂດຍ. ໂທ້ ນອນ ມື້ນີ້ພັດນອນສາກຫຼິ້ນເລີຍໂທລະສັບມື້ຄືນນີ້. ໃຊ້ສາກ. ທາງໃດເຮືອນງາມແລະຕື່ນສວຍດຽວນີ້ເນາະ ສາຍຟ້ານີ້ ສະບາຍໂພດແລ້ວໄດ໋ນີ້ເນາະ. ເຂົ້າກໍບໍ່ໜຶ້ງ ກໍໄດ້ວ່າໜຶ້ງເຂົ້າຖ້າພໍ່ຊ່າງ. ຕິດບໍ່ບານໃຫ້ກໍໃຫ້ລົມພັດ. ມັນຈັ່ງໜາວເນາະ. ມັນອຸ່ນແຮງເນາະ ຕື່ນສວຍ. ໂອ້ ພໍ່ມາຍັງບໍ່ລຸກ. ໃຊ່ແມ່ຊ່າງບໍ່ໄດ້ວ່າບໍ່? ໂອ້ ວ່າເຮັດຄົບເຮັດກິນຍໍຄົນເດ້ ອັນນັ້ນນະ ພີ່ນ້ອງເພິ່ນເສຍ. ໂອ້ ພີ່ນ້ອງເຂົາ ໜຶ້ງກະດົນແລ້ວເຂົ້ານີ້. ບໍ່ຮອດຊົ່ວໂມງຊ້ຳ. ຖ່ານກະເບິດເນາະ. ໂອ້ຍ ຫາໜຶ້ງມື້ກີ້. ດຽວອ້າຍຊິເອົາເງິນໃຫ້ ໃຫ້ບຸນທະວີໄປຊື້ເດີ ໄປແລ້ວເດີ. ໄດ້ບໍ່ວະ? ຢູ່ໃສຂາຍຖ່ານບໍ່ແຖວນີ້? ກໍບໍ່ຮູ້. ແຖວນີ້ຊອກໜຶ່ງ 50 ພຸ້ນໃດ໋. ແມ່ນບໍ່? ຊອກ 50 ພຸ້ນ. ແຖວເຂດຂ້ອຍຢູ່ຫັ້ນ 30 ປາຍ. ຂ້ອຍວ່າຊິເອົາມາເລີຍ ຈັກຊິຫຍັງຊິຢາມາໂຮງຮຽນ. ເບິ່ງຄືຢ້ານຊຸເຈົ້າໜຶ້ງເຂົ້າເຮັດກິນຍາກຫັ້ນດອກ ມັນບໍ່ມີຖ່ານ. ຄືວ່າພໍ່ຊ່າງເມືອມື້ໜ້າ ຈັ່ງໃຫ້ລາວຊື້ມາ. ແລງມື້ອື່ນພຸ້ນແຫຼະ ຊິເອົາມາ ເອົາມາບ້ານມື້ນີ້. ເພາະວ່າລົມແຮງອີ່ຫຼີພີ່ນ້ອງ ມື້ນີ້ຂຶ້ນມານ້ອງບໍ່ໄຊກໍ ປາໂທ້ 7 ໂມງ 8 ໂມງມາ ຄ່ອຍຂຶ້ນມາເນັ້ນພົດຢູ່. ໂອ້ຍ ເພື່ອຊິຮອດພີ່ນ້ອງເນາະ. ຂີ່ລົດຈັກກໍ ຈະໂທຫາເຈົ້າກໍບໍ່ໄດ້ ເຈົ້າໂທມາໄດ້. ທັງໜາວທັງສັ່ນມື້ເຊົ້າ ທັງໜາວທັງລົມພີ່ນ້ອງເອີຍ. ເປັນແນວໃດກໍ? ໄປແປງໂທລະສັບ ກະວ່າເສຍເງິນ 30 ມາກໍຍັງຄືເກົ່າ ສັນຍານບໍ່ມີ. ບຸນທະວີເຊື່ອມໄວຟາຍໃຫ້ ໄດ້ ໄປໂທແລ້ວ ໂທອອກບໍ່ໄດ້ ໂທໄປຫາໃຜກໍບໍ່ໄດ້. ໂທອອກບໍ່ໄດ້ ແຕ່ຄົນໂທມາໄດ້. ໄດ້ ເຈົ້າໂທມາຫາ ມັນຮັບບໍ່ໄດ້ບໍ່? ຄືມັນເປັນແນວໃດ? ມັນຮັບບໍ່ໄດ້ ເວລາເຮົາກົດໂທໄປຫາໝູ່ແລ້ວມັນບໍ່ໄປບໍ່ມາ ຍັງຊື່ໆຢູ່ຫັ້ນນະ. ບໍ່ມີສັນຍານ ບໍ່ມີສັນຍານ. ເຂົາໂທເຂົ້າມາເລີຍ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ແລ້ວແປງເບິດ 30 ຢູ່ຮ້ານເຂົາຫັ້ນ ກໍມາຄືເກົ່າຢູ່. ໂອ້ຍ ໄດ້ເງິນແລ້ວອະ. ຍັງບໍ່ມີ. ໄປຕອກມັນ ຢ່າໄປຕອກມັນເດີ. ມື້ຄືນນີ້ບໍລີເອົາໃຫ້ຄົນລະ 50. ຄືນນີ້ບໍລີເອົາເງິນໃຫ້. ໂດຍ. ເອົາໄວ້ໃຫ້ຫຼິ້ນບຸນ. ໄວ້ໃຫ້ຫຼິ້ນບຸນ. ບຸນໃສອີກ? ໄດ້ບຸນແນ່ ເຈົ້າບໍ່ເຫັນຕິປ້າຍນະ? ຫຶ ບຸນຢູ່ໃສ? ຈູມີທາງເຂົ້າໜ້າບ້ານນາຂຽນນະ. ຍັງໄດ້ບໍ່ໄດ້ສັງເກດ. ອີກສອງມື້ໄດ໋. ອີກສອງມື້. ໂດຍ. ບໍ່ໄດ້ສັງເກດເລີຍ. ໃຫ້ປະຕອມຮັບເອົາ. ໃຫ້ປະຕອມມາຮັບ. ໂດຍ. ໂອ້ ບຸນທະວີເວົ້າເລີຍ. ໂຕກໍຊິໄປບໍ່? ໄປນຳກັນ ໂອ້ ສອງຄົນ. ອາບຢູ່ບໍ່ນ້ຳນີ້? ຮະ? ອາບຢູ່ບໍ່ນ້ຳນີ້? ອາບຢູ່. ວານນີ້ອາບແລ້ວ? ວານນີ້ອາບຢູ່. ຮະ? ອາບຢູ່. ວານນີ້ຫາໃດ? ອາບຢູ່. ເຊົ້ານີ້ເດ້? ບໍ່ໄດ້ ມື້ເຊົ້ານີ້ມັນໜາວ. ຈັກໜ້ອຍລະໄປອາບເດີ ຈັກໜ້ອຍອ້າຍຊິພາໄປຕະຫຼາດ ໄປບໍ່ຕະຫຼາດ? ໄປຢູ່. ຈັກໜ້ອຍລະໄປອາບນ້ຳສີແຂ້ວເດີ. ໜາວຂະໜາດນີ້ ໂອ້ໂຫ. ໜາວກໍເຮັດໄດ້ ອາບຕາກແດດຢູ່ ບໍ່ໜາວດອກ ກາງເວັນນີ້. ເກີບມາຫາຍທົ່ວ. ເອົາ ພີ່ນ້ອງເອີຍເນາະ ນະ ຈະເອົາເກີບກ່ອນເດີ. ໂດຍ ເອົາໄມ້ມາໃຫ້ອ້າຍກ່ອນນະ. ເກີບມາໃກ້ໆ ໄມ້ມາໃຫ້ອ້າຍກ່ອນ. ໂອເຄ ເຮົາໄປຫາເກີບ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍພົບພໍ້ກັນອີກແລ້ວກັບຊ່ອງຢູທູບສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊພີ່ນ້ອງເນາະ. ຊ່ວງຕອນຊິທ່ຽງພີ່ນ້ອງເອີຍ ເຫັນໄດ້ຄັກຢູ່ບໍ່? ໂອເຄ ເຫັນຄັກຢູ່. ພໍດີວ່ານ້ອງພັດໄຊຂຶ້ນມາມື້ນີ້ ທີແລກວ່າຊິຂຶ້ນມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍເນາະ. ບໍ່ໃຊ່ຊິໄດ້ກິນຫຍັງມື້ນີ້? ຮະ? ອີຫຍັງຫັ້ນນະ? ຊີດ. ໂອເຄ ຢ່າຕິ່ງ ກ້ອງອາດຊິຕົກ. ພໍດີວ່ານ້ອງພັດໄຊວ່າຊິຂຶ້ນມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ຕື່ນແຕ່ເຊົ້າຢູ່ມື້ເຊົ້ານີ້ກໍ ແຕ່ວ່າຕັ້ງໃຈວ່າຊິມາຫານ້ອງສາຍຟ້າແຕ່ເຊົ້າ ມື້ນີ້ຂຶ້ນມາພໍດີສວຍຄືເກົ່າພີ່ນ້ອງເອີຍ. ພໍດີວ່າໄປຊື້ອັນນັ້ນນະພີ່ນ້ອງ ຊື້ອັນອີຫຍັງ ຢວງ ທີ່ວ່ານ້ອງພັດໄຊຖາມພໍ່ຊ່າງວ່ານີ້ ຢວງອັນເກາະປະຕູນີ້ແຫຼະ ບໍ່ໃຫ້ລົມຕີປະຕູບັງອ້ຽມຫັ້ນແຫຼະພີ່ນ້ອງເນາະ. ແລະຊື້ແລ້ວພີ່ນ້ອງເນາະ ນ້ອງພັດໄຊຂີ່ລົດນ້ອງຊາຍໄປມື້ເຊົ້ານີ້ ລົດ PCX ຫັ້ນແຫຼະ ລົດນ້ອງຊາຍ ທີ່ວ່ານ້ອງຊາຍຂອງນ້ອງພັດໄຊຂີ່ໄປໂຮງຮຽນ. ມື້ເຊົ້ານີ້ເພິ່ນບໍ່ໄດ້ໄປໂຮງຮຽນ ນ້ອງພັດໄຊແຫຼະຂີ່ໄປຊື້ເຄື່ອງ ຂີ່ໄປແລ້ວເພິ່ນວ່າລືມປິດກະແຈພີ່ນ້ອງເນາະ ເຂົ້າໄປຊື້ເຄື່ອງ ເລາະຊື້ເຄື່ອງເສີຍ ປະມານ 20-30 ນາທີໄດ້ຢູ່ພີ່ນ້ອງເນາະ. ອອກມາບັດນີ້ ອ້າວ ລົດເປີດໄຟໄວ້ຢູ່ ເອົາແລ້ວວ່າລືມປິດກະແຈ ງານເຂົ້າອີກແລ້ວວ່າ ແມ່ນອີ່ຫຼີພີ່ນ້ອງເນາະ. ສະຕາດບໍ່ໄດ້ພີ່ນ້ອງເອີຍ ໃຄແຕ່ຢູ່ບ້ານໂຕເອງ ໃຄແຕ່ບໍ່ແມ່ນແຖວໄກພີ່ນ້ອງເອີຍເນາະ. ເທື່ອທີສອງນີ້ແຫຼະນ້ອງພັດໄຊລືມ ປີກາຍນີ້ກໍເທື່ອໜຶ່ງ ປີກາຍນີ້ຊ່ວງລຸງອາດພີ່ນ້ອງເນາະ ຊ່ວງລຸງອາດກຳລັງເປັນກະແສຕອນນັ້ນ ກໍເທື່ອໜຶ່ງ ແລ້ວກໍມາມື້ນີ້ອີກເທື່ອໜຶ່ງພີ່ນ້ອງເອີຍ. ເພາະວ່າລົດນະ ໝໍ້ໄຟມັນຢາກເສື່ອມແລ້ວ ວ່າຊິປ່ຽນໝໍ້ໄຟກໍຍັງບໍ່ມີເງິນພີ່ນ້ອງເອີຍ. ຈັກເທົ່າໃດ ໝໍ້ໄຟກໍຍັງບໍ່ຮູ້ຊ້ຳ ເພາະວ່າມັນກໍເຂົາຂີ່ໄດ້ຢູ່ ຄະແນນວ່າເຮົາບໍ່ລືມປິດກະແຈຫັ້ນນະພີ່ນ້ອງເນາະ. ແຕ່ນ້ອງພັດໄຊລືມປິດຊື່ໆ ກໍເລີຍວ່າສະຕາດບໍ່ໄດ້ ໃຄແຕ່ວ່າຢູ່ບ້ານຕົວເອງ ມັນກໍເລີຍໂທໃຫ້ບ່າວບີ້ພີ່ນ້ອງເນາະ ບ່າວບີ້ນີ້ແຫຼະ ຢູທູບເບີຄືກັນນີ້ແຫຼະ ເປັນໝູ່ກັນນີ້ແຫຼະ ໃຫ້ເພິ່ນມາຢັນພີ່ນ້ອງເນາະ ຢັນໄປຮ້ານແປງລົດ ໃຄແຕ່ວ່າຢູ່ຕໍ່ໜ້າເຮືອນລາວພີ່ນ້ອງເນາະ. ເພື່ອນ້ອງພັດໄຊໄປຊື້ເຄື່ອງນະ ເຮືອນລາວກໍຢູ່ຕໍ່ໜ້າກັນເລີຍພີ່ນ້ອງເນາະ. ກໍເລີຍວ່າຫາລາວຢັນໃຫ້ຊັ້ນແຫຼະ. ໂອ້ຍ ພໍແຮງມື້ເຊົ້ານີ້ເນາະ ຄັນວ່າໄປບ່ອນໄກຫັ້ນນະພີ່ນ້ອງເນາະ ໃຄແຕ່ໃກ້ຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ດຽວຈັ່ງໃດກະ ພໍດີວ່າມີຜູ້ຫຼັກຜູ້ໃຫຍ່ເນາະ ເພິ່ນຝາກເງິນມາໃຫ້ນ້ອງພັດໄຊນີ້ ຊື້ອັນນັ້ນມາພີ່ນ້ອງເນາະ ຊື້ອັນຢວງຫັ້ນແຫຼະພີ່ນ້ອງເອີຍເນາະ. ສາຍຟ້າ ມາພີ້ດູ ສາຍຟ້າເອີຍ ມາພີ້ ອັນໄປເອົານະ ໃນກະຕ່າລົດນະດູ. ໂດຍ. ໄປ ເກີບກໍບໍ່ໃສ່ເນາະ ປານນັ້ນວ່າມັກໃສ່ເກີບ. ໂອ້ຍ ລົມ ປໍ ລົມໜາວພີ່ນ້ອງເນາະ ຂອງແທ້ແລ້ວ ເບິ່ງຊົງບາດນີ້ເນາະ ຢັນໜາວເລີຍແລ້ວ. ມື້ວານນີ້ກໍຈົນຈັງ ມາໃສ່ ໂອ້ໂທ້ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ຄັນວ່າລົມແຮງກໍໄດ້. ຈັບມາໂລດໃນກະຕ່າໃຫ້ຫະ ຈັບມາໂລດ ຈັບມາຈັ່ງ ມັນຄືໜັກແທ້ ຫິ້ວມາ. ເອີ ໂອ້ ເຮັດດີໆ ເຮັດດີໆ ມັນທັບຄໍຕົວເອງນີ້. ລຸງເຈົ້າແຮ່ງຮ້າຍຢູ່ ເຈົ້າເລົ່າບັດນີ້ ໄປ ເອົາໄປໃຫ້ພໍ່ຊ່າງເບິ່ງດູ ມັນແມ່ນຢູ່ບໍ່ ໄດ້ຢູ່ບໍ່ ຊື້ມາເນາະ. ຈັກພໍບໍ່ພໍ ໃຫ້ພໍ່ຊ່າງໄລ່ເບິ່ງເດີ ຄັນບໍ່ພໍກໍຊື້ມາໃຫ້ໃໝ່. ໃຫຍ່ບໍ່ ຄືວ່ານັ້ນບໍ່? ເປັນຫຍັງ? ໃຫຍ່ບໍ່? ເບິ່ງ ເບິ່ງ ໃຫຍ່ກວ່າໝູ່ອີກ. ຮະ? ມັນຈັ່ງຄັກເນາະ. ອັນນີ້ນີ້ຂອງໄທເດ້ພີ່ນ້ອງເອີຍ ບໍ່ແມ່ນວ່າຫຍັງໃດ. ນີ້ຊື້ຢູ່ຮ້ານອຸທຸມພອນກໍ່ສ້າງຄັກແນ່ພີ່ນ້ອງເອີຍ ຂອງໄທຄັກແນ່ພີ່ນ້ອງເນາະ. ເພາະວ່າໂຕ ຕົວນ້ອຍຫາກະມີ ຕົວນ້ອຍບາງໆ ຫະ ແຕ່ວ່ານ້ອງບັດໄຊບໍ່ໄດ້ເອົາ. ແມ່ນ ທີແລກວ່າຊິເອົາແບບນັ້ນ ແຕ່ວ່າຕັດໄປເບິ່ງພຸ້ນ ມັນນ້ອຍ ມັນບາງແຮງຫັ້ນນະ ພີ່ນ້ອງເອີຍ. ເອົາຕົວເລັກນະເຈົ້າ. ນ້ອງບັດໄຊເລີຍເອົາແບບນີ້ກັບບ່ອນ ນ້ອງບັດໄຊໄປຊື້ບ່ອນສາວເບວເພິ່ນເຮັດວຽກ ພີ່ນ້ອງເນາະ. ພໍດີບ່ອນນັ້ນຕຳແໜ່ງເພິ່ນເຮັດເລີຍ ຊື້ອັນນີ້ກໍໄດ້. ສາວເບວຄືນ້ອງສາວນ້ອງບັດໄຊຫັ້ນແຫຼະ ພີ່ນ້ອງເນາະ ບ່ອນເພິ່ນເຮັດວຽກຢູ່ຫັ້ນ ພີ່ນ້ອງເອີຍ. ສີນວນ. ຄືເລີຍວ່າຊື້ເອົາ ເພິ່ນກໍແນະນຳແບບນີ້ໃຫ້ ເພິ່ນວ່າ ເພິ່ນວ່າແບບນີ້ນີ້ມັນຊິຄັກ ມັນຊິດີ ພີ່ນ້ອງເນາະ. ມັນເຫຼັກໃຫຍ່ເຫຼັກໜາເລີຍ ເກືອບສ່ຳນິ້ວກ້ອຍພຸ້ນເດ້ ສ່ຳນິ້ວກ້ອຍສາຍຟ້າເນາະ ສ່ຳນິ້ວມືສາຍຟ້າ. ໄດ້ ຕົວນີ້ໄດ້ພຸ້ນ ເຫັນບໍ່? ນີ້ກໍເຫຼັກອັນນີ້ ນີ້ນະ ຂອງໄທແທ້ ໄທຄັກແນ່ ພີ່ນ້ອງເນາະ. ມັນເປັນຄູ່ແບບນີ້ນີ້ ຂອງເຮົາມີສອງອັນເລີຍເດີ ຂອງເຮົາຕົວສີລາວຕົວ ຄືວ່າຄູ່ໜຶ່ງ ເຈົ້າເວົ້າມື້ວານ 14 ອັນ 14 ອັນແລ້ວເນາະ ພໍ່ຊ່າງ. ແມ່ນໆ 14 ອັນກໍເຈັດຄູ່ເນາະ. ແມ່ນ ນະ ຮອດບໍ່ ອ້າຍຊື້ມາເຈັດຄູ່ແມ່ນບໍ່? ນັບເບິ່ງດູ ຂອງບຸນທະວີ ບຸນທະວີສອງ ຂອງບຸນທະວີອັນໜຶ່ງ ໜຶ່ງຕິ ເອີເນາະ ອັນນີ້ ອັນໜຶ່ງຄືສອງບໍ່ ບຸນທະວີ? ສອງ ອັນໜຶ່ງ ອຽກໄດ໋ ນີ້ ເອົາວ່າປົກອຽກ ມັນມີສອງບານ ເອີ ສອງບານ ກະຄູ່ໜຶ່ງນີ້ ຄູ່ໜຶ່ງຕົວນີ້ ແມ່ນ ສອງບານກະຄູ່ໜຶ່ງນີ້ ຕະຄູ່ ອ້າຍຊື້ມາເຈັດອັນ ແມ່ນວ່າເຈັດ ອັນໜຶ່ງ ອັນໜຶ່ງນີ້ມັນຕົກຢູ່ອັນລະ 38,000 ພີ່ນ້ອງເນາະ ແບບນີ້ ມັນຕົກຢູ່ 38,000 ແລ້ວເອົາທຸກຢ່າງໃຫ້ແຫຼະ ທຸກຢ່າງ ໄປເບິ່ງຂວດເຂົ້າເຈົ້າເດີ ກໍມື້ນີ້ສາຍຟ້າໄດ້ຮັບຂ່າວດີພີ່ນ້ອງເນາະ. ກັບຊິຈັກໜ່ອຍດຽວມາແລ້ວແຫຼະ ໄປອາບນ້ຳໄວ້ ແລ້ວຊິພາໄປຕະຫຼາດໄປຊື້ເຄື່ອງເດີ ໄປຊື້ເຄື່ອງກັບອ້າຍ ພາໄປ. ມາເບິ່ງທາງນີ້ກ່ອນພີ່ນ້ອງ ເບິ່ງວຽກງານກ່ອນວ່າເພິ່ນມາສ້າງ ປິດບານເຂົ້າບານຮຽບຮ້ອຍເນາະ. ແມ່ນ ມັນບໍ່ລົງ ມັນກໍຄ່ອຍເກັບໄປ ມັນລົງມັນຍອມເກັບ ສີມັນຍອມເລັວ ມີແຕ່ໜໍ່ໄມ້ຫຼາຍຢູ່. ຄືວ່າແລ້ວລະບໍ່ ສະທາວົງກົບນີ້? ຮະ? ວົງກົບນີ້ທາແລ້ວຮຽບຮ້ອຍບໍ່? ເອີ ມັນສີເຫຼືອກະລັງຄືນ ມັນສີມັນເບິດແລ້ວ. ສີຕົວນີ້ເຫຼືອບໍ່ ສີຕົວນີ້? ນ້ອຍໆ ນີ້ແຫຼະ ເຫຼືອກໍບໍ່ຫຼາຍ. ເອີ ຖ້າວ່າເກັບຄືນ ເກັບ ອໍ ເກັບມັນບານໃຫຍ່. ໂອເຄ ໂອເຄ ເອີ ຊົມເຊີຍ ຊົມເຊີຍ ນີ້ບຸນທະວີຊ່ອຍຜູ້ສ້າງ. ເອີ ພໍໄດ້ຈັບ ພໍໄດ້ຍິງຊ່ວຍລາວນີ້. ມື້ນີ້ແມ່ສຸກເພິ່ນແຮງບໍ່ໄດ້ມາຊ້ຳຕິ? ແມ່ນ ບໍ່ໄດ້ມາ ຄົນກິນແນວແຂກເນາະ ຄົນກໍບໍ່ມີແລ້ວ ພີ່ນ້ອງບໍ່ຫຼາຍ. ຊົມເຊີຍ ຊົມເຊີຍແບບນີ້ ກຳລັງຍ້ອງເລີຍ ຈະບໍ່ແມ່ນຈັກໜ້ອຍ ເພິ່ນດິບໄປອີກພໍແຮງ. ເຄີຍໄດ້ຍິນບໍ່ ບ່າວລີເອົາເງິນໃຫ້ກູ 50 ນັ້ນ ເຈົ້າວ່າຕຽມຢູ່ບໍ່ຈັກນີ້. ເອີ ກໍ ເອີ ຂ້ອຍວ່າ ຄັນຊິໄປນຳໝູ່ແຫຼະ ຍິງໝູ່ຍິງສອງຄົນ ເອົາໄວ້ພາສາພື້ນ ເອົາໄວ້ເຮັດວຽກໜຶ້ງເຂົ້າ ຈົບ. ເອີ ເອົາເລື່ອງໝູ່ຜູ້ຍິງແລ້ວກັນ. ໃຊ່ ເຈົ້າເວົ້າຕະກີ້ວ່າບໍ່ເຄີຍມີໝູ່ຜູ້ຍິງ ຮະ? ຕົວະນະນີ້ ເອົ້າ ເຮົາໄປຫຼິ້ນນຳທາງໃກ້ທ້ອງຖິ່ນເລີຍ. ແມ່ນດອກ. ໃຊ່ ຕະກີ້ວ່າບໍ່ມັກຫຼິ້ນນຳໝູ່ຜູ້ຍິງວ່າ FC ໄດ້ທ້ວງມານີ້ ອ້າຍ ກູບໍ່ໄດ້ຈື່ດອກ. ເຮົາໄປຫຼິ້ນນຳບັກຕໍ່ ແດງບັກຕໍ່ພາໄປ. ເອີ ຕໍ່ມາໄປ ມາບັກຕໍ່ ວ່າຈະຕໍ່ກ່ອນ ບັກຕໍ່ນີ້. ບຸນທະວີວ່າ ເພິ່ນຈື່ເດ້ຕະກີ້ ເພິ່ນວ່າບຸນທະວີບໍ່ມັກຫຼິ້ນນຳມັນໝູ່ຜູ້ຍິງວ່າ. ແມ່ນ ແຕ່ວ່າເພິ່ນເວົ້າແລ້ວ ຫຼິ້ນແຕ່ລະເທື່ອລະຫັກໄມ້ໄວ້ແລ້ວ. ເວົ້າຫຼາຍເທື່ອເພິ່ນຈື່ ຫຼາຍເທື່ອເພິ່ນຫຼິ້ນກັນ ບັດເຂົາໄປກວດໄມ້ເອົາແມ່ນແລ້ວວ່າ. ໂດຍ ເອີ ໄທ ຍັງຜ້າຄືເປື້ອນແລ້ວນະ. ໂອ້ ຖືກຊ່າງນະ. ເຫັນໄໝ ໂອ້ ຫົວໜ້າມັນບິງມື້ນັ້ນແຫຼະ ຫົວໜ້າສະພາ. ບໍ່ແລ້ວ ມາວີເດ້ ປີນເຮັດຫຍັງ? ເຕົ້ານ້ຳເດ້ ປີນເອົານະ ເຕົ້ານ້ຳເພິ່ນບໍ່ສ້າງ ເຂົາໃສ່ກະແຈໄວ້ເດ້. ເອີ ເພິ່ນເຂົ້າບໍ່ໄດ້. ເຂົ້າບໍ່ໄດ້ຈັ່ງໃດກະ ປີນເຮືອນເລີຍ. ອໍ ເກັ່ງແທ້ ປີນຂຶ້ນຄືນີ້ໄດ໋. ເອີ ລົງມາເລີຍ ປີນແລ້ວກະໂດດລົງມາ. ປາດໂທ້ ແຕ່ໄມ້ນີ້ແຫຼະ. ບໍ່ແມ່ນຫຍັງເລີຍ ເງືອດໂຕທີ່ໂດດລົງມານີ້. ໂອ້ຍ ບັກສູງໆໜຶ່ງ. ບໍ່ ເອີ ໂອ້ ຕັ້ງມາຄັງກັນແລ້ວຊື່ໆ ໄປ ເຮົາບໍ່ໄດ້ຢຽບລົງມາ ເຮົາໂດດລົງມາໃສ່ເລີຍ. ອັນນັ້ນແລ້ວ ໄອ້ງຶດນະ ແຂ້ງເຈົ້າບໍ່ຫັກເສີຍ. ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ບໍ່ມີຫຍັງລະ. ຍອມແລ້ວ ບໍ່ໄດ້ແມ່ນຕ່ຳໆໄດ໋ນີ້ 2 ແມັດປາຍພຸ້ນບໍ່ຈັກ. 3 ແມັດປາຍເລີຍ 3 ແມັດ 70 3 ແມັດ 70 ນະ. ເອົ້າ ຊິໄດ້ 2 ແມັດນີ້ກໍພໍນີ້ 2 ແມັດແລ້ວນີ້ ເອົາສອງນີ້ ເຄິ່ງໜຶ່ງເນາະ. ຊິວ່າໄດ້ ງຶດເລີຍ ຈະຂຶ້ນທາງໃດ? ເຮົາບໍ່ໄດ້ມາໄກ ເຮົາກະໂດດລົງມາ. ເອີ ເຂົ້າທາງຫ້ອງເພິ່ນພຸ້ນ ລົງມາພີ້ ຂອງເຄື່ອງເຕັມຢູ່ດີເດ້ ຂອງບໍ່ມີຄົນຢູ່ ໃສ່ຜ້າກໍເມືອ. ບາດນີ້ບໍ່ໄດ້ເມືອ ບາດນີ້ ຂາຍຫໍມາໄດ້. ມີຕົ້ມໝີ່ ບັດບໍ່ມີແນວເຂົ້າໄປເອົາ. ເລີຍປີນແລ້ວປ້ອນຫົວ ປ້ອນໂຕເຂົ້າມາໃນຫັ້ນ. ເອີ ແລ້ວກະໂດດລົງ. ຄະແນນວ່າໃສ່ເພດານຢູ່ແລ້ວເນາະ ປີນບໍ່ໄດ້. ຄັນປີນກໍຄືລຸເພດານ. ຢ່າຫາຮຽນເຮັດເດີ ຄຳເດີ. ໂອ້ ເຂົ້າບໍ່ໄດ້ກໍບໍ່ເຂົ້າເດ້ເຮີ້ຍ. ເຂົ້າແລ້ວ. ໂອ້ ແຂ້ງຫັກຂາເພມາມື້ນັ້ນ ໃຜຊິເຫັນ? ແລ້ວ ແລ້ວ. ເອີ ໂອ້ ເລີຍ ຍອມແລ້ວພວກເປັນຂ້າ ບໍ່ຢູ່ຂ້າ. ໂອ້ ອັນນີ້ບໍ່ໄດ້ຮ້າຍເດີ ອັນນີ້ເດີ ອ້າຍບອກແນະນຳດ້ວຍຄວາມຫວັງດີ. ຢ້ານເຈົ້າແລະຊິເຈັບເອງ. ສົມມຸດແຂ້ງຫັກມາ ຍາກອີກ ໃຜຊິເບິ່ງ? ສາຍຟ້າຈະຂຶ້ນ ອັນນີ້ກໍດື້ ອັນນີ້ກໍ ມັນເປື້ອນນະລູກ. ລົງມາ ລົງມາ ຈ່ອຍ ຖືກສອກພໍ່ຊ່າງຕົກຫາ. ລົງມາໄວ ລາວບໍ່ໄດ້ເຫັນເດ້ຫາ. ອັນນີ້ຂະຫຸ່ນ ມັນຄືເປັນສີຂາວ. ລົງມາດີໆໄວ້ ຈ່ອຍ ຈ່ອຍໄປອາບນ້ຳໄວ້ພຸ້ນ ອ້າຍຊິພາໄປຕະຫຼາດນີ້. ເຈາະຮູໃໝ່ເລີຍຕົວນີ້. ບໍ່ ຕາມແມ່ນມັນບໍ່ຢາກບັງຄັບ. ດອກເຕີ ລົງແປັບ ກໍເລີ່ມເຂົ້າບ້ານໄວເນາະ. ຄົນເກັບຊີວິດໄປນຳມັນບໍ່ລົງ. ລົງກໍ ບໍ່ໄດ້ ຢາກເຂົ້າ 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 ຢາກເຂົ້າໄປເຮັດໄດ້ຕົວບໍ່ໜຶ່ງ. ອັນ ໂດຍ ພໍ່ຊ່າງບໍ່ໃຫ້ໜຶ່ງກະແມ່ນແຫຼະ. ອັນນີ້ພໍ່ບອກແຫຼະ ໜຶ່ງເຂົ້າໄປເດີ ຈັກໜ້ອຍພໍ່ເມືອຮອດ ໃສ່ເບິດແລ້ວ. ອັນນີ້ກໍໃສ່ບໍ່ ພໍ່ຊ່າງ ເຫຼັກສາກປ່ອງອ້ຽມນີ້ກໍໃສ່ບໍ່? ບໍ່ ໃສ່ ໃສ່ແຕ່ຕົວໃຫຍ່ກໍພໍບໍ່? ໃສ່ແຕ່ຕົວໃຫຍ່ ສີ່ຫ້າປ່ອງ. ເຈົ້າໄລ່ໃຫ້ເຮົາດູຊະ ພໍ່ຊ່າງ ມັນເບິດຈັກອັນນະ ຕົວນັ້ນ? ຕົວນີ້ ແມ່ນ ລອງໄລ່ເບິ່ງດູ. ມັນເປັນແອບດອກ ແອບໜຶ່ງສີ່ອັນ ບັດນີ້ໜຶ່ງແອບ ສອງແອບ. ບໍ່ ເຮົາຖາມມື້ເຊົ້ານີ້ ເພິ່ນວ່າ ອັນໃດເພິ່ນຂາຍເປັນອັນໃດ ຢູ່ທຸມພອນກໍ່ສ້າງຫັ້ນ. ໂອ້ ຂາຍເປັນອັນ. ແມ່ນ ເປັນ ແກ່ແລ້ວ ມັນວ່າປົກກະຕິມັນຕິດຢູ່ເລີຍ ມີແອບໜຶ່ງສີ່ອັນ ສີ່ອັນເລີຍ. ເອີ ເອົາຕົວເປັນແອບບໍ່ຊັ້ນນະ? ເອີ ນີ້ກໍໄດ້ ໂຕແບບວ່າຂາຍເປັນອັນກໍໄດ້. ມັນຄືຢ່າງເພິ່ນ ລຸ້ນດີລຸ້ນບໍ່ດີເດ້ ກໍອີງຕາມ. ແບບນີ້ມັນກໍຊິເປັນແອບແລ້ວແຫຼະນີ້ ແບບນີ້. ໂດຍ ແອບແລ້ວ ກໍຊິດີຢູ່ເດ້ ເພາະຢູ່ທຸມພອນກໍ່ສ້າງເພິ່ນເອົາມາມີແຕ່ຂອງໄທເບິດ. ເອີ ເປັນແອບກໍເຮົາກໍໄດ້ເລ່ນ ເພາະວ່າມັນມີສີ່ອັນ ອັນໜຶ່ງນະ 414 428 432 416 450 46 24 ມັນມີຫົກຍິງ ບານໃຫຍ່. ອໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ 46 24 24 ອັນ 24 ອັນ. ແມ່ນ ຄືປະຕູໜຶ່ງນີ້ ຫຼ່ຽມມັນມີສີ່ອັນເນາະ ເຮົາໄລ່ກັນນັ້ນແຫຼະເນາະ. ແມ່ນ ສີ່ ມັນຄືເລກສາມມັນນີ້ແຫຼະ. 24 ອັນເນາະ. ແຕ່ວ່າປ່ອງອ້ຽມນີ້ບໍ່ໄດ້ໃສ່ບໍ່? ບໍ່ ບໍ່ໄດ້ໃສ່. ເອີ ໂອເຄ ເປັນລັອກໝໍນີ້ ມັນເປັນຕົວນ້ອຍ ມັນບໍ່ໜັກເດ້. ໝໍນີ້ມັນໜັກ ໄລ່ມັນຕຶງເດ້ ມັນໜັກກວ່າ. ໂດຍ ໂດຍ ນັ້ນແຫຼະ ດຽວລອງເບິ່ງພີ່ນ້ອງເນາະ ຄັນວ່ານັ້ນເງິນເຫຼືອເງິນພໍ ດຽວຊິຊື້ມາໃຫ້ພີ່ນ້ອງເອີຍ. ຍັງບໍ່ແມ່ນວ່າຮັບປາກຂ້ອຍຊື້ດອກ ທາງເບິ່ງກ່ອນ. ແຕ່ວ່າຕົວນີ້ນີ້ຊື້ມາແລ້ວພີ່ນ້ອງເນາະ ມີແຕ່ໃຫ້ລາວໃສ່ໂລດ ບັດຈະແລ້ວ ບັດວາງ. ຄະແນນວ່າມັນໃສ່ບໍ່ໄດ້ ມັນໃຫຍ່ໂພດ ກໍປ່ຽນໄດ້ຢູ່ພຸ້ນນະ ແຕ່ກໍບໍ່ໃຫຍ່ດອກເນາະ ປົກກະຕິເນາະ. ອັນນີ້ນະ ມັນເປັນຫູ ມັນເປັນຫູໄວ້. ເອີ. ຮັບປະກັນດີ. ໂດຍ ຄົນເປັນໄທດອກ. ຂອງໄທແທ້ເລີຍພີ່ນ້ອງເນາະ ຂອງໄທນີ້ດີຢູ່ແລ້ວເພິ່ນວ່າ ແຂງແຮງ. ແນວເກາະປະຕູອີ່ຫຍັງບໍ່ໃສ່. ແມ່ນໆ. ເອີ ໄປເກາະໄວ້ ຍາມຮ້ອນກໍໄຟອອກ ແລ້ວເກາະໄວ້ລູກ ມັນລົມມາມັນສະບາຍ. ອັນນີ້ໃສ່ຜ້າມານີ້ ເອົາຊິຈົບຄລິບເລີຍ. ຂອບຄຸນ ຂອບຄຸນຜູ້ໃຫຍ່ໄວ້ ກັບບຸນທະວີນີ້. ເອົາ ນັ່ງລົງ ນັ່ງລົງ ຈົບດີ. ນັ່ງລົງໃກ້ກັນຫັ້ນກໍໄດ້. ຈະມາຖ່າຍຕະວັນແລ້ວ ໃສ່ລວມເກາະ. ໂອເຄ ເບິ່ງເດີ. ອ້າວ ໜີບ ໜີບ ໜີບໃສ່ໄຟກ່ອນກໍໄດ້ ໜີບກ່ອນກໍໄດ້. ຂອບບຸນຂອບຄຸນເພິ່ນ ກະເປັນທາງເອື້ອຍໃຈດີທາງຝັ່ງໄທ. ໂດຍ ບໍ່ໄດ້ປະສົງອອກນາມພີ່ນ້ອງເນາະ. ມີແຕ່ບອກວ່າຂອບບຸນຂອບຄຸນເອື້ອຍໃຈດີຢູ່ທາງຝັ່ງໄທ. ໂດຍ ຊິກໍໄດ້ລະ. ໂດຍ ອ້າວ ໂອເຄ ຍົກມືຂຶ້ນ. ຂອບຄຸນ ຂອບຄຸນເດີ ເອື້ອຍໃຈດີຢູ່ທາງຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າເຈັບຢ່າຈົນ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ເຈົ້າເປັນໝູ່ພູຮົ່ມໄຊໃຫ້ລູກໃຫ້ຫຼານ ສາທຸ. ສາທຸ. ສາຍຟ້າບັດນີ້ ນີ້ວ່າ ເບິ່ງ ເບິ່ງ ເບິ່ງເນາະ ອະນຸຍາດເດີພີ່ນ້ອງເດີ. ໃສ່ເກີບ ບໍ່ໄດ້ປົດເກີບເດ້ ເພາະວ່າເຮືອນເພິ່ນຍັງບໍ່ທັນແລ້ວພີ່ນ້ອງ ມັນແຍກແຍະຕີນຫັ້ນນະ ມັນບໍ່ໃສ່ ໃສ່ເຂົ້າມາເລີຍ ມັນຍັງເປື້ອນ. ຄັນວ່າເພິ່ນແລ້ວ ເພິ່ນຖູຫຍັງຄັກໆແລ້ວຈັ່ງຊິປົດເກີບ ບໍ່ໃສ່ຂຶ້ນມາ. ນົບມືຂຶ້ນດີໆ. ລືມແຫຼະ ລືມແຫຼະ. ເວົ້າ ກໍເວົ້າຄືອ້າຍກິນນີ້ເດ້ ບຸນທະວີເພິ່ນເນາະ. ນົບມືຂຶ້ນແລ້ວຊິພາເວົ້າ ໃຫ້ບຸນທະວີພາເວົ້າກໍໄດ້. ຂອບຄຸນ ຂອບຄຸນເດີ ເອື້ອຍໃຈດີ ເອື້ອຍໃຈດີ ໄທ ທີ່ທາງຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດ ເອີ ມັນ ປາດຖະໜາ ປາດຖະໜາ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ລ່ຳໆ ລວຍໆ ຂໍໃຫ້ເຈົ້າເປັນຜູ້ພູມໃຈ ໃຫ້ເຈົ້າເປັນຜູ້ພູມໃຈ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ສາທຸ ສາທຸ. ຈື່ບໍ່ມື້ນີ້ ເວົ້າດູ ເວົ້າໃໝ່ເຈົ້າຫາ. ອ້າຍຄິດນີ້ໃຫ້ບຸນທະວີພາເວົ້າ ຊິເວົ້າໃໝ່ເຈົ້າ ຕັ້ງໃຈໄວ້. ເວົ້າດີໆ ຕັ້ງໃຈ. ແຕ່ມື້ນັ້ນຍັງເວົ້າເປັນຢູ່ ເກັ່ງອັນນີ້. ຕັ້ງໃຈເວົ້າດີໆ ລອງເວົ້າເບິ່ງ ເວົ້າສ່ຳຈະເວົ້າໄດ້ຫັ້ນແລ້ວ. ເຮົາເມື່ອຍແລ້ວ. ຢ່າຮຽນເວົ້າແນວນີ້ ມັນບໍ່ດີ. ນັ່ງເວົ້າຊື່ໆ ເພາະວ່າເມື່ອຍເດ້ພີ່ນ້ອງເນາະ. ເອີ ບໍ່ນີ້ ໄດ້ ເວົ້າດີໆໄວ້. ເວົ້າຊື່ໆກໍເມື່ອຍບໍ່ນີ້? ບໍ່ວ່າດອກເຮີ້ຍ ອ້າຍຂີ່ລົດມາແຕ່ເຊໂນ 40-50 ຫຼັກ ລົມກໍລົມ ໜາວກໍໜາວ ອ້າຍບໍ່ເມື່ອຍອ້າຍເນາະ. ບໍ່ນີ້ ເວົ້າແບບນີ້ ບໍ່ຮຽນເວົ້າ ມັນບໍ່ດີ. FC ເພິ່ນເບິ່ງເຈົ້າຢູ່ເດ້. ຍອມຮັບພີ່ນ້ອງເນາະ ແຕ່ກີ້ນີ້ສາຍຟ້ານີ້ ໂອ້ຍ ກະຄືເວົ້າຕົງໆຫັ້ນແຫຼະ ມັນກະປ່ຽນໄປຫຼາຍພີ່ນ້ອງເອີຍ. ຈາກເມື່ອກ່ອນນີ້ ໂອ້ ເປັນແບບເຮົາເວົ້າຫຍັງນີ້ກໍຟັງເບິດພີ່ນ້ອງເນາະ. ນ້ອງເພິ່ນນີ້ແບບວ່າ ທີ່ແຕ່ບໍ່ເອີ່ຍນະ ສົມມຸດວ່າຢາກກິນນ້ຳ ນ້ຳຢູ່ລົດນີ້ກໍແລ່ນໄປເອົາໃຫ້ໂລດ. ດຽວນີ້ນີ້ FC ກໍຄືຊິສັງເກດເບິ່ງຫຼາຍຫັ້ນແຫຼະພີ່ນ້ອງເນາະ ກໍຈະປ່ຽນໄປຫຼາຍຢູ່ພີ່ນ້ອງເອີຍ. ຂະໜາດຄືກິນນີ້ແຫຼະ ໃຫ້ອວຍພອນຊື່ໆ ເວົ້າຊື່ໆກໍຍັງວ່າເມື່ອຍແລ້ວວ່າ ເບິດຄຳຊິເວົ້ານຳພີ່ນ້ອງເນາະ. ຕິດບ້ານໃຫຍ່ບໍ່ພາສາ ຕິດບ້ານໃຫຍ່. ນີ້ນະ ອ້າຍບອກໃຫ້ສະເໝີຕົ້ນສະເໝີປາຍ ເຖິງເຮົາຊິໄດ້ເຮືອນງາມແລ້ວ ເຮືອນຊິແລ້ວແລ້ວ ເຮົາກໍຕ້ອງຮັກສາຄຸນງາມຄວາມດີໄວ້ ບໍ່ແມ່ນຊິໄດ້ເຮືອນງາມແລ້ວພຸ້ນ ປ່ຽນໄປແນວອື່ນ ບໍ່ເອົາ ແບບນີ້ບໍ່ຄັກປານໃດແຫຼະ ສົມມາ. ໜ້ອຍມັນກໍຕ້ອງສະເໝີຕົ້ນສະເໝີປາຍ. ເມື່ອກ່ອນເຮົາເປັນຄົນແບບໃດ ເຮົາກໍຕ້ອງເປັນຄົນແບບນັ້ນ. ປ່ຽນເດີ ເຮົາ ອົານິໄສເກົ່າພຸ້ນເດີມາເດີ ບໍ່ເຮັດ ບໍ່ເວົ້າແບບນີ້ອີກເດີ ແບບແຕ່ກີ້ ແຕ່ຕອນແລກໆ ຕອນເຮົາຮູ້ຈັກກັນໃໝ່ໆພຸ້ນ ເຂົ້າໃຈບໍ່? ອ້າຍເວົ້ານີ້ ຮະ? ອ້າຍບໍ່ໄດ້ຮ້າຍເດີ ນີ້ເດີ ອ້າຍບອກເດີ ອ້າຍຢາກໃຫ້ເຈົ້າ ຢາກໃຫ້ສາຍຟ້າຄົນເກົ່າກັບມາ ຈາກເມື່ອກ່ອນເຄີຍ ໂອ້ຍ ເວົ້າຫຍັງນີ້ກະຟັງຄວາມເບິດພີ່ນ້ອງເນາະ FC ເພິ່ນກະຮັກ ເພິ່ນກະແພງແຕ່ກີ້ ແຕ່ມາດຽວນີ້ໂພດ ໂອ້ຍ ສາຍຟ້ານີ້ ອ້າຍກະບໍ່ຢາກເວົ້າຫຼາຍດອກ ໃຫ້ການກະທຳຊະ ໃຫ້ການກະທຳບົ່ງບອກທຸກສິ່ງທຸກຢ່າງພີ່ນ້ອງເນາະ ເປັນແນວໃດກະ ເຈົ້າເລີ່ມຫຼົງໄປທາງບໍ່ຢາກດີປານໃດເດ້ນີ້. ເອົາ ມີແຕ່ວ່າປະມານນີ້ແຫຼະພີ່ນ້ອງ ຄລິບນີ້ກໍໄດ້ເນາະ ກະໄດ້ຮັບຂ່າວດີກະບໍ່ຢາກຄັກປານໃດພີ່ນ້ອງເນາະ ແຕ່ວ່າຊິໄປອາບນ້ຳເດີ ຈັກໜ່ອຍອ້າຍຊິພາໄປຕະຫຼາດເດີ ພາໄປຊື້ເຄື່ອງ ໄປບໍ່? ໄປຢູ່ ໄປຢູ່ ຢາກໄປຄືບໍ່ຢາກໄປ? ຄັນບໍ່ຢາກໄປແລ້ວກະຢ່າ ແລ້ວບໍ່ໄດ້ບັງຄັບໃດ. ມັນເປັນແນວໃດ? ຖາມດີໆ ເອົາ ຕອບໃໝ່ດູ ມັນເປັນແນວໃດ? ຮະ? ມັນເປັນແນວໃດຈິດໃຈດຽວນີ້? ບໍ່ ຫຶ? ຕົວບໍ່ມ່ວນແນວໃດບໍ່? ຊຸມອ້າຍມາຫານີ້ບໍ່ມ່ວນບໍ່? ຮະ? ບໍ່ຫຼິ້ນ ບໍ່ຫຼິ້ນ ເອົາເວົ້າດີໆ ເວົ້າດີໆເບິ່ງ. ຫຍັງ? ເປັນແນວໃດເລີຍ? ຖາມເປັນຫຍັງ? ເປັນຫຍັງຊຸມອ້າຍມາຫານີ້ຄືປ່ຽນໄປຫຼາຍເຈົ້າຫະ ບໍ່ຄືເກົ່າແລ້ວ. ຫຶ? ຊິເປັນຜີຫຍັງ? ຊິເປັນຜີສັງ? ກໍຍັງບໍ່ແປກ. ບໍ່ເປັນຫຍັງ. ເຈົ້າວ່ານ້ອງເຈົ້າແປກບໍ່? ເອົາ ແຕ່ກີ້ຢູ່ກັບເຮົາສອງຄົນດຸເດ້. ບໍ່ໄດ້ວ່າແຕ່ຢູ່ກັບເຈົ້າ ຢູ່ກັບຊຸມອ້າຍ ຊຸມອ້າຍມາແລກໆນີ້ ຄືເຫັນແຕ່ກີ້ກະໂຍມນ້ຳນີ້ກະສອງຖັງກະບໍ່ໄດ້ເມື່ອຍ. ດຽວນີ້ນັ່ງນົບມື ໃຫ້ອວຍພອນໃຫ້ຜູ້ໃຫຍ່ ຂອບບຸນຂອບຄຸນເພິ່ນ ເວົ້າກິນນີ້ຄືເຫັນຫັ້ນແຫຼະເນາະ. ເຮົາເມື່ອຍແລ້ວອະ ອ້າຍກໍບໍ່ຮູ້ຈັກຊິເວົ້ານຳເຈົ້າຄືກັນ ວ່າປານນັ້ນ. ຄືອ້າຍນີ້ກໍຫວັງດີນຳເຈົ້າ ກໍຢາກໃຫ້ເຈົ້າໄດ້ດີແລ້ວ ເຈົ້າກໍບໍ່ແມ່ນວ່າຊິລືມບຸນຄຸນເພິ່ນ ຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ອຍເຫຼືອມາ. ຄືຊຸມອ້າຍກໍບອກຕະຫຼອດ ເຕືອນຕະຫຼອດ ເຈົ້າກະ ຍ້ອນອ້າຍຮັກແພງເຈົ້າເດ້ ອ້າຍຈັ່ງບອກ ໃຊ່ປະ? ຟັງຢູ່ບໍ່ອ້າຍເວົ້າ? ໂດຍ. ຄັນບໍ່ຟັງອ້າຍຊິພໍ ອ້າຍກໍຊິບໍ່ບອກອີກບາດນີ້ ຄັນວ່າເຈົ້າບໍ່ຟັງຊຸມອ້າຍແທ້ກະ. ໄປ ພີ່ນ້ອງເນາະ ຄລິບນີ້ກໍປະມານນີ້ກ່ອນຊະ ພີ່ນ້ອງເອີຍເນາະ. ມີແຕ່ວ່ານ້ອງວັດໄຊກໍຂໍຂອບຄຸນຂອບຄຸນເດີ ທາງເອື້ອຍໃຈດີຢູ່ທາງຝັ່ງໄທເນາະ ທີ່ເພິ່ນໄວ້ເນື້ອເຊື່ອໃຈນ້ອງວັດໄຊ ນ້ອງວັດໄຊເປັນສະພານບຸນໃຫ້ໃນຄັ້ງນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີ. ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຢ່າເຈັບຢ່າຈົນ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງ ໃຫ້ເອື້ອຍຢູ່ດີມີແຮງ ເດີນທາງຕະຫຼອດປອດໄພເດີເອື້ອຍເດີ. ໃຫ້ເອື້ອຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາເອື້ອຍຮ້ອຍເທົ່າພັນເທົ່າ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ FC ກໍຄືກັນເນາະ ພີ່ນ້ອງເນາະ. ຄລິບນີ້ກໍຈັກຊິວ່າແນວໃດ ພີ່ນ້ອງເນາະ ໃຫ້ທຸກຄົນພິຈາລະນາເອົາ ພີ່ນ້ອງເອີຍ. ນ້ອງວັດໄຊກໍເຮັດດີທີ່ສຸດແລ້ວເນາະ ກໍບອກນ້ອງໆເພິ່ນທຸກຄັ້ງ ພີ່ນ້ອງເອີຍ. ກໍແລ້ວແຕ່ວ່ານ້ອງໆເພິ່ນຊິປ່ຽນໄດ້ສ່ຳໃດເນາະ ກໍເຕືອນອີກ. ຄັນວ່າເພິ່ນຍັງບໍ່ປ່ຽນ ກໍເຮົາກໍຊິໄດ້ປ່ຽນເຮົາເອງນີ້ແຫຼະ ພີ່ນ້ອງເນາະ. ຄັນວ່າເພິ່ນບໍ່ປ່ຽນຕົວເອງ ນ້ອງວັດໄຊກໍຊິໄດ້ປ່ຽນ ຈັກຊິໄດ້ມາບໍ່ໄດ້ມາແຫຼະ ບັດນີ້ພີ່ນ້ອງເນາະ. ໄປພີ່ນ້ອງເອີຍ ຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ເອົາໃໝ່.